ມັນເປັນແບບນັ້ນແຫຼະ. ບັກປູຕິນດຽວນີ້ຖືກຄຳທ້າໂຕເອງທ້າຄືນ. ເພາະວ່າການທ້າເຊເລັນສະກີ ເຊເລັນສະກີຮັບໂລດ ມາໂຕຕໍ່ໂຕ ດຽວກັນໂລດ ດຽວກັນໂລດ ປະເຊີນໂລດ. ນີ້ ສະບາຍດີຄົນໜ້າດູ. ແລ້ວບັດນີ້ຖາມວ່າບັກປູຕິນກ້າບໍ່ໄປ? ລຸງຖ້າວ່າ ຄືຊິຍາກປູຕິນຊິໄປ. ເປັນຫຍັງມັນບໍ່ໄປ? ມັນຈະໄປເສຍປຽບຢູ່ຫັ້ນ. ເຊເລັນສະກີຖືກໜູນໜັກ ແລ້ວມັນກໍບໍ່ໝັ້ນໃຈອີກ. ໃນສະໄໝເຈລະຈາແຕ່ກ່ອນນັ້ນ ເຊເລັນສະກີບໍ່ທັນມີຫຍັງພຽງພໍ, ອາວຸດກໍຂາດເຂີນ, ເລີ່ມຕົ້ນທຳອິດໃນການກໍ່ສົງຄາມເລີ່ມຕົ້ນ ເຊເລັນສະກີເກືອບຍອມແລ້ວ. ແຕ່ວ່າອັງກິດບອກວ່າ ເຈົ້າບໍ່ຕ້ອງຍອມ, ສູ້ຕໍ່ໄປ. ບາງຄົນກໍຢາກໃສ່ຮ້າຍອັງກິດ ວ່າຍ້ອນອັງກິດຈັ່ງບໍ່ໄດ້ຈົບເສິກ. ຖາມວ່າຈົບເສິກໃນເວລານັ້ນ ເຊເລັນສະກີເສຍ. ຕອນນີ້ເຊເລັນສະກີໄດ້ທ່າ, ທະຫານຣັດເຊຍຕາຍເປັນລ້ານ, ບາດເຈັບລົ້ມຕາຍເປັນລ້ານ. ຣັດເຊຍຖິ້ມເສດຖະກິດໄປຫຼວງຫຼາຍໄພມາກ. ຢູເຄຣນຖະຫຼົ່ມດ້ວຍໂດຣນກຸງມອສກູ. ປະຊາຊົນຣັດເຊຍນັ້ນເຫັນໝົດແລ້ວ, ແຕ່ເຂົາປາກບໍ່ໄດ້ ໄອບໍ່ດັງ. ຄົນຣັດເຊຍກໍເບື່ອໜ່າຍ, ຈູດເຜົາສາງອາວຸດ, ຈູດເຜົາສາງນ້ຳມັນຊ່ວຍກັບຢູເຄຣນ ເພື່ອຢາກໃຫ້ຣັດເຊຍນັ້ນຍຸຕິສົງຄາມ. ນີ້ແຫຼະເລື່ອງຂອງມັນ. ໃນເມື່ອປູຕິນເປັນແບບນີ້, ປູຕິນບໍ່ໄວ້ໃຈໃຜ. ຂະໜາດນາຍພົນຢູ່ຄຽງຂ້າງໂຕເອງ ນາຍພົນຢູ່ຄຽງຂ້າງໂຕເອງ ຖືກລອບສັງຫານຢ່າງອະນາດ ກ່ອນສະເຫຼີມສະຫຼອງວັນທີ 9. ສາງອາວຸດ 6,000 ຕັນ ຫາຍໄປໃນພິບຕາ. ຢູເຄຣນທຳລາຍໄດ້, ສົ່ງໂດຣນເຂົ້າໄປທຳລາຍໄດ້ ໃນແນວໜ້າ. ຢູເຄຣນບຸກຈັບທະຫານຣັດເຊຍ ຍົກທຸງຂາວກັນຫຼວງຫຼາຍໄພມາກ. ເຄີເຊີນ ຣອກອບ ແບນກຣອດ ເຄີສ ທະຫານຢູເຄຣນບຸກເຂົ້າໄປ. ຄົນເກົາຫຼີເໜືອມາກໍບໍ່ມີປະໂຫຍດຫຍັງ. ຕອນຍຶດຄືນໄດ້, ຍຶດຄືນໄດ້ຄາວນັ້ນ, ກຸງຄຸດ ຄືນໄດ້ຄາວນັ້ນ, ກໍຍ້ອນອາເມລິກາບັງຄັບຢູເຄຣນໃຫ້ຖອຍຕົວ. ອາເມລິກາຂູ່ຕັດເຄືອຂ່າຍການພົວພັນ. ຕອນນີ້ຢູເຄຣນສ້າງເອງ. ເອລອນ ມັສ ຈະຂູ່ຢູເຄຣນບໍ່ໄດ້ອີກແລ້ວຕອນນີ້. ຢູເຄຣນສ້າງເຄືອຂ່າຍໂຕເອງໄດ້, ໄດ້ຮັບການສະໜັບສະໜູນຈາກເຢຍລະມັນ, ຈາກຝຣັ່ງເສດ, ຈາກອັງກິດ. ດັ່ງນັ້ນ ເຄືອຂ່າຍສອດແນມ, ເຄືອຂ່າຍອິນເຕີເນັດ, ເຄືອຂ່າຍຕ່າງໆ ຢູເຄຣນສ້າງໄດ້ເອງ. ນີ້ແຫຼະ ໃນຕອນນີ້ ຣັດເຊຍຢູ່ໃນທ່າທີ່ລຳບາກທີ່ສຸດ. ດັ່ງນັ້ນ ຂ້າພະເຈົ້າເຊື່ອວ່າປູຕິນບໍ່ກ້າໄປ, ອາດຈະສົ່ງລາຣອບ ຫຼື ອາດຈະສົ່ງຄົນອື່ນໄປ. ແຕ່ວ່າສຽງແຜ່ວລົງມາ, ສຽງອ່ອນລົງມາຫຼາຍ, ເນື່ອງຈາກວ່າຢູໂຣບນີ້ຕີຕື່ນຂຶ້ນມາ, ລວມໂຕກັນຢ່າງເດັດຂາດ, ທ້າທາຍຣັດເຊຍໂດຍບໍ່ໄດ້ຢ້ານກົວ. ເຈົ້າຢາກເຮັດເສິກກັບຢູໂຣບບໍ? ເຮັດເສິກກັບຢູເຄຣນຍັງບໍ່ໄຫວແລ້ວ, ຕ້ອງຄິດ. ຊາດເຢຍລະມັນຊາດດຽວນະ, ພີ່ນ້ອງຄິດວ່າຕໍ່ລອງກັບຣັດເຊຍໄດ້ບໍ່? ແລະ ບາດນີ້ເຢຍລະມັນກັບຝຣັ່ງເສດລວມຕົວກັນ, ຝຣັ່ງເສດແລະຍັງມີອັງກິດລວມຕົວກັນ. ຄິດເບິ່ງດູ, ຄິດເບິ່ງ. ແລ້ວໃນນັ້ນຍັງມີນາໂຕ, ຍັງມີອາເມລິກາ, ຍັງມີຢູເຄຣນ. ຢູເຄຣນເປັນພະລັງສຳຄັນໃນຢູໂຣບໄດ໋ພີ່ນ້ອງ, ເປັນກຳລັງສຳຄັນໃນຢູໂຣບ, ເປັນຄົນທີ່ກ້າທ້າທາຍກັບຣັດເຊຍ. ບໍ່ມີຜູ້ໃດກ້າເຮັດໃຫ້ຣັດເຊຍເສຍປຽບໄດ້ຂະໜາດນີ້ ແລະ ບໍ່ມີຜູ້ໃດສາມາດເອົາໂດຣນມາເຮັດສົງຄາມຄືຢູເຄຣນໄດ້ທຳອິດ. ຢູເຄຣນນີ້ເອົາໂດຣນຫຼິ້ນນະ, ເອົາໂດຣນເດັກນ້ອຍຫຼິ້ນນະ, ມາທຳລາຍລົດຖັງ, ມາທຳລາຍກອງທະຫານ, ໄລ່ຍິງຄົນ, ໂດຣນໄລ່ຕຳຄົນ. ຢູເຄຣນເຮັດກ່ອນ, ຄິດໄດ້ກ່ອນ. ຫຼາຍຢ່າງທີ່ຢູເຄຣນພັດທະນາຂຶ້ນມານັ້ນ ເປັນເລື່ອງໜ້າເຫຼືອເຊື່ອ. ຊາດທີ່ຕ້ອງເປັນຕົວຢ່າງນັ້ນ, ຂ້າພະເຈົ້າເຫຼື້ອມໃສໃນຄວາມຄິດຂອງຄົນຢູເຄຣນໄດ໋. ຊາດນ້ອຍໆໃດຈັ່ງຕໍ່ກອນກັບຣັດເຊຍໄດ້? ຂ້າພະເຈົ້າປຽບຢູເຄຣນເປັນເໝັ້ນໄດ໋, ມີຂວາກມີໜາມ, ສັດຕູຈະກືນຍາກ, ກືນເຂົ້າໄປກໍຄາຄໍ. ຢູ່ຈີນ ຄົນວ່າງງານ 300 ຄົນ, ຄົນນອນຖະໜົນຕົກງານ ບໍ່ແມ່ນແຕ່ 300 ຄົນແຫຼະ. ຫຼາຍເດ້ທ່ານຜູ້ຊົມ. ໃນເມືອງຈີນຕອນນີ້ເລີ່ມປະທ້ວງ, ເລີ່ມເຄື່ອນໄຫວ, ເລີ່ມບໍ່ພໍໃຈ, ແຕ່ຈີນເຂົາປິດບັງໄວ້ 300 ລ້ານບໍ? ຄົນຈີນຫາອັນກິນບໍ່ມີແຫຼະ, ລຳບາກແຫຼະ, ແຕ່ມັນປິດບັງເບິດ. ມັນໄປຖ່າຍເອົາແຕ່ເລື່ອງອາເມລິກາ. ມັນໄປໂຄສະນາທັບຖົມແຕ່ອາເມລິກາ ວ່າອາເມລິກາທຸກຍາກແລ້ວ 10 ລັດຈັ່ງຊັ້ນຈັ່ງຊີ້. ຂ້າພະເຈົ້າໄປເມືອງອາເມລິກາ, ຄົນອາເມລິກາເຂົາບໍ່ໄດ້ທຸກປານນັ້ນເດ້. ໃນຕອນນີ້ບໍລິສັດອາເມລິກາຖອນອອກຈາກຈີນ. ຖອນອອກຈາກຈີນ ເພາະວ່າມັນລຸກທຶນ, ເພາະມັນຂາຍບໍ່ອອກ. ບໍລິສັດເຄື່ອງຫຼິ້ນ, ບໍລິສັດເຕັກໂນໂລຢີ ຖອນອອກຈາກຈີນເຫຍື່ອຫຍ່າຍ ເຫຍື່ອຫຍ່າຍ. ດຽວນີ້ການເຈລະຈາຈີນກັບອາເມລິກາ ຢູ່ປະເທດນິວຊີແລນບໍ? ບໍ່ແມ່ນ, ຢູ່ປະເທດສະວິດເຊີແລນ ຍັງບໍ່ໄປບໍ່ມາ. ໃຈເຢັນໆ ໃຈເຢັນໆ. ໂທດເດີ. ໂທດ ເວົ້າໄປຫຼາຍແລ້ວ ຄໍແຫກເນາະ. ຈີນໃນຕອນນີ້ ຜູ້ໃດກໍຍ້ອງຈີນ. ເບິ່ງຕັ້ງແຕ່ໜ້າສາກ, ເຂົາໄປຖ່າຍແຕ່ບ່ອນງາມໆມາໃຫ້ເບິ່ງ, ເຂົາເວົ້າແຕ່ແນວດີໆ, ແຕ່ເບື້ອງເລິກໆ ເບື້ອງມືດຂອງຈີນ ໃນຕອນນີ້ພີ່ນ້ອງບໍ່ທັນເຫັນ. ດັ່ງນັ້ນ ອາເມລິກາກັບຈີນນີ້ພະຍາຍາມເກ້ຍກ່ອມກັນ, ພະຍາຍາມຕົກລົງ. ດັ່ງນັ້ນ ອາເມລິກາໄປຫາບັກປູຕິນນັ້ນ ໃນຕອນນີ້ ນາຍປູຕິນວ່າຈີນຈະຊ່ອຍ, ແຕ່ທີ່ຈິງແລ້ວຈີນບໍ່ຊ່ອຍ, ໄດ້ໄປອາໄສບັກກິມນ້ອຍ, ເອົາບັກກິມນ້ອຍມາກໍເປັນພາລະ. ເສຍໜ້າເສຍຕາບໍ່? ບັກກິມນ້ອຍກໍບັນຫາບໍ່ນ້ອຍເດ້. ນີ້ ແມ່ນທັບທິມ. ດັ່ງນັ້ນ ຈີນໃນຕອນນີ້ຮູ້ສຶກວ່າຂາດອາເມລິກາບໍ່ໄດ້. ເປັນຫຍັງຈັ່ງວ່າຂາດອາເມລິກາບໍ່ໄດ້? ອາເມລິກາເປັນຜູ້ບໍລິໂພກ, ຈີນເປັນຜູ້ຜະລິດ, ຈີນເປັນໂຮງງານ, ແຕ່ໂຮງງານນັ້ນເປັນໂຮງງານອາເມລິກາ, ບໍ່ແມ່ນໂຮງງານຈີນ. ຄົນອາເມລິກາໄປຜະລິດຢູ່ຈີນ, ສົ່ງເຂົ້າມາປ້ອນຄົນອາເມລິກາໃນອາເມລິກາ. ຖາມວ່າຄົນອາເມລິກາຜະລິດບໍລິໂພກເອງໄດ້ບໍ່? ໄດ້. ຈີນຈະລົງໂທດອາເມລິກາວ່າບໍ່ຊື້ໝາກຖົ່ວເຫຼືອງ. ໄປຊື້ໝາກຖົ່ວເຫຼືອງບຣາຊິນ. ຖາມວ່າອາເມລິກາຊິຕາຍບໍ່? ອາດຈະເດືອດຮ້ອນຢູ່ໄລຍະໜຶ່ງ. ແຕ່ອາເມລິກາຕັ້ງແຕ່ກ່ອນບໍ່ມີຈີນຊື້, ປະເທດອາເມລິກາກໍຍັງເປັນປະເທດອາເມລິກາໄດ໋ ພີ່ນ້ອງ. ເຮົາຕ້ອງເບິ່ງກັນອີກມຸມໜຶ່ງ. ອາເມລິກາມັນເປັນປະເທດອຸດສາຫະກຳ, ມັນເປັນປະເທດພັດທະນາມາກ່ອນແຫຼະ. ເຂົາມີຊັບສົມບັດມະຫາສານ, ເຂົາມີຄວາມຈະເລີນ, ເຂົາມີຄວາມກ້າວໜ້າມາກ່ອນແລ້ວ. ແນ່ນອນ, ອີຕາທຳອາດຈະພາດບາງອັນບາງຢ່າງ, ແຕ່ວ່າພວກໂຮງງານຢູ່ໃນຈີນນັ້ນ ເຂົາຖອນໂຕອອກຈາກຈີນ ເພາະພາສີຂອງທຳ, ພາສີຂອງຈີນນັ້ນແຫຼະ. ຈີນກໍລົງທາດພາສີເຂົາ, ລົງໃສ່ໂຮງງານນັ້ນ, ຂົນມາກໍບໍ່ກຸ້ມຄ່າ. ເຫດຜົນທຳເຮັດຈັ່ງຊັ້ນຍ້ອນຫຍັງ? ກໍຢາກໃຫ້ໂຮງງານນັ້ນກັບມາອາເມລິກາ, ນຳໂຮງງານມາຜະລິດໃນອາເມລິກາ. ຕາທຳເຂົາເຮັດຈັ່ງຊັ້ນຍ້ອນຫຍັງ? ຂ້າພະເຈົ້າກໍເຂົ້າໃຈວ່າ ຈີນເອົາປຽບເຂົາຕັ້ງແຕ່ຕົ້ນ. ສິນຄ້າດຳປິງ, ລັດລົງທຶນ, ລັດເປັນຄົນສົ່ງ, ລັດເປັນຜູ້ຢູ່ເບື້ອງຫຼັງ. ດັ່ງນັ້ນ ພໍ່ຄ້ານາຍທຶນອາເມລິກາກໍເສຍປຽບ, ລັດຖະບານອາເມລິກາກໍເສຍປຽບ, ເສຍດຸນການຄ້າ. ອີຕາທຳລາວຈັ່ງເຮັດແບບນີ້ ເພື່ອໃຫ້ມັນມີການຕໍ່ລອງກັນໃໝ່. ສຳລັບປະເທດໄທໄດ້ດຸນການຄ້າກັບອາເມລິກາ ກໍບໍ່ໄດ້ມີບັນຫາຫຍັງດອກ. ແຕ່ປະເທດໄທມັນມາພາດຢູ່ບ່ອນວ່າ ອຽງຂ້າງຈີນ, ອາເມລິກາເຂົາເລີຍບໍ່ຢາກພໍໃຈ. ທີ່ຈິງແລ້ວອາເມລິກາມັກຄົນໄທໄດ໋ພີ່ນ້ອງ. ພັນທະມິດເກົ່າຂອງອາເມລິກາແມ່ນຄົນໄທໄດ໋. ຄົນໜ້າດູ. ເຮົາຕ້ອງເຂົ້າໃຈຈັ່ງຊີ້. ອາເມລິກາເຂົາບໍ່ຢາກເປັນບັນຫາໃຫ້ໄທເລີຍ. ແຕ່ຄົນໄທບາງຄົນພະຍາຍາມໂຈມຕີໃສ່ຮ້າຍອາເມລິກາມາຕະຫຼອດ ໂດຍບໍ່ເຂົ້າໃຈໂຕເອງ. ຄວາມເປັນຄັ້ງຊາດນິຍົມເກີນໄປ ໂດຍບໍ່ໄດ້ຮູ້ຈັກເຫດຜົນຫັ້ນນະ. ອາເມລິກາເຂົາບໍ່ໄດ້ກຽດຊັງຄົນໄທດອກ. ເຂົາຮູ້ຄົນໄທດີ. ເຂົາສຶກສາຄົນໄທມາຕະຫຼອດ. ດັ່ງນັ້ນແຫຼະ ລູກອີຕາທຳເຄີຍໄປເມືອງໄທ, ເຄີຍໄປແຂ່ງນາງງາມ, ເຄີຍໄປຈັດການແຂ່ງນາງງາມຢູ່ໃນເມືອງໄທ. ເຂົາຮູ້ນິໄສຄົນໄທ. ເຂົາມັກປະເທດໄທ ພີ່ນ້ອງ. ເຂົາຢາກໃຫ້ປະເທດໄທເປັນປະຊາທິປະໄຕ ແລະ ຄ້າຂາຍກັນແບບເສລີ, ເປັນເພື່ອນກັນດີໆ, ໄດ້ດຸນການຄ້າເລັກໆນ້ອຍໆຈັ່ງຊັ້ນ. ເຂົາບໍ່ໄດ້ເສຍໃຈດອກ. ເຂົາບໍ່ໄດ້ຢ້ານຄົນໄທລື່ນດອກ. ເຂົາບໍ່ໄດ້ຢ້ານລື່ນ. ເພາະວ່າເຂົາຫວັງວ່າປະເທດໄທຈະຮ່ວມມືກັບເຂົາ. ເຂົາຫວັງເລິກໆ. ເຂົາບໍ່ຢາກໃຫ້ປະເທດໄທນະໄປເປັນເຄື່ອງມືຂອງຈີນ. ເຂົາບໍ່ຢາກໃຫ້ຄົນຈີນໃນໄທນັ້ນໄປຕົກຢູ່ກ້ອງຂີ້ແຮ່ຂອງເຈັກ. ເຂົາຢາກໃຫ້ເຈັກໃນໄທນັ້ນເປັນພັນທະມິດກັບອາເມລິກາ. ແຕ່ວ່າການໂຄສະນາຊວນເຊື່ອມັນແຮງເກີນໄປ. ການເອົາທ່າທີນັ້ນແຮງເກີນໄປ. ການປ່ຽນຂ້າງນີ້ມັນໄວເກີນໄປ. ຫຼົງວ່າຄອມມິວນິດເປັນເພື່ອນ, ຫຼົງວ່າຄອມມິວນິດເປັນພວກ. ນີ້ ສະບາຍດີສຸພາບ. ພວກຄົນຈີນໃນໄທບາງຄົນເຂົາຫຼົງ, ເຂົາຫຼົງທາງຂອງເຂົາ. ເຂົາຄິດວ່າເຂົາຊິໄປຫາບ້ານພໍ່ບ້ານແມ່ຂອງເຂົາ. ເຂົາຮູ້ວ່າຄົນຈີນນີ້ຊິຮັກເຂົາ. ເຂົາຈົ່ງອຽງຂ້າງໄປ. ນັ້ນແຫຼະ ມັນເລີຍກາຍເປັນບັນຫາ, ກາຍເປັນເງື່ອນໄຂໃຫ້ອາເມລິការະມັດລະວັງເພີ່ມຂຶ້ນ. ນັ້ນລະ ເຮົາກໍເຂົ້າໃຈກັນຢູ່ດອກພີ່ນ້ອງ. ແຕ່ແນວໃດກໍຕາມ ຂ້າພະເຈົ້າເຊື່ອແນ່ວ່າ ປະເທດ